ໂອ້ຍ ເຕະງ່າຍນະ ເບິ່ງຈັງຫວະຍິງ ຍິງງາມ ຖືກທາງ. ໂອ້ ແຕ່ວ່າເສົາຊ່ວຍ ສີວັນນີ້ຊ່ວຍບໍ່ໄດ້ນະ ແຕ່ວ່າເສົາຊ່ວຍ. ໂອ້ ບິນງາມອີ່ຫຼີເນາະ. ເອົ້າ ອັນນີ້ກໍຂ້າມຄານ. ໂອ້ຍ ເກີດຫຍັງຂຶ້ນ? ແດງ ສີສະຫວາດ ເປັນແບັກເນາະ. ໂອ້ ແບັກຍິງຂ້າມຄານ ແບັກຊີ້. ໂອ້ ຫຼອກດີ ຫຼົງທາງ ສີວັນຫຼົງທາງ. ບາຊ່າ ແບັກຊີ້ ຖືວ່າ ຍິງແບບໃຈເຢັນ ງ່າຍໆ ໃຈເຢັນ. ການເຕະຈຸດໂທດນີ້ໃຈຕ້ອງນິ່ງໄວ້ກ່ອນ ໃຈຮ້ອນບໍ່ໄດ້. ສີວັນເດົາທາງຜິດໄປ ແຮງຍັງດີເນາະ. ມາແລ້ວ ຍິງ ອ້າວ ຍິງບໍ່ດີ ມາແບບເຍີບໆເນາະ ສະບາຍເລີຍ. ໄອ້ນ້ອຍເຊບໄດ້ຄັ້ງທຳອິດ ພາດແລ້ວ 1-0 ນະ. ພວກໄກ່ລົ້ມກະທຸງເລີຍ ທຸກມຸມນີ້ຈະເຫັນ ຖືວ່າເຫັນເນາະ ໄອ້ນ້ອຍ. ມິນລິວ ເອົ້າ ຖືກເຊບ ຢ່າງສວຍງາມ ໂດຍການເຊບຂອງສິລິວັນ. ຕອນນີ້ເຊບໄດ້ແລ້ວ ມີຜົນແລ້ວ ໃຈເລີ່ມມາຈາກສິລິວັນ. ສັດ ໂອ້ໂຫ ບິນເທິງເນາະ ແຕ່ວ່າບໍ່ໄດ້ ເຊບບໍ່ໄດ້. ດີເນາະ ແຕ່ວ່າປັດບໍ່ໄດ້ ສຸດປາຍມື. ແອນ້ອຍ ລູກມັນຄ່ອນຂ້າງແຮງ ເດົາທາງຖືກແລ້ວ ແອນ້ອຍ. ນັດຕະພອນ ຂຶ້ນເພື່ອນຳ ນັດຕະພອນ ມາແລ້ວ ນັດຕະພອນ ສັດລູກນີ້ ໂອ້ຍ ລູກມຸມ ແລັດໄປເບື້ອງຂວາ. ບໍ່ພາດນະ ຈາກກອງໜ້າ ນັດຕະພອນ ຍິງ ສິບ ຕຸລີ ຂອງຊຽງຂວາງກໍຍິງເຂົ້າ 10 ນັດຕະພອນ ຂອງເຊກອງກໍຍິງເຂົ້າ. ເດົາຜິດ ມາຂວາ ແຕ່ວ່າໄປ ໂອ້ຍ ຍິງງາມ ງາມ. ລຸຍຢູ່ວ່າງ ແບັກ ສັດລູກນີ້ເຂົ້າຄືກັນ. ໂອ້ ຍິງບານສູນໜ້າ ຝ່າຍລະສອງ ເຂົ້າຂວາມຸມເລີຍເນາະ ຫຼົງທາງໄປເລີຍ ແອນ້ອຍ. ຍິງດ້ວຍຊ້າຍ ດັກທາງຍາກ ຊ້າຍ. ເປັນລູກນີ້ຈະສາມາດນຳໄດ້ຫຼືບໍ່? ດວນກັບສຸລິວັນ ດາພອນຍິງ ອ້າວ ຖືກເຊບ ເອົາແລ້ວ ຜູ້ສີ່ນະ ເຈົ້າ ລົ້ມກັນ ເບົາ ເບົາເກີນໄປ ຍິງຂອງດາພອນ ຍິງໃກ້ຕົວ ແຕ່ວ່າລູກນີ້ຈະ ເຮັດໃຫ້ມັນຕາພິກ ເປັນຕາພິກເນາະ ຕາພິກ ຈອມພິກບານ ຕາພິກ ເຂົ້າທີສາມ ບໍ່ເຂົ້າຕໍ່ ວັດກັນຕໍ່ ຕາພິກມາເນີບໆ ສັດ ອ້າວ ຕາພິກຍິງບໍ່ເຂົ້າ ໂອ້ໂຫ ຜ່ານໄປຫ້າຄົນ. ເບິ່ງພາບຊ້ານີ້ວ່າຍິງບໍ່ຄ່ອຍໜີຫ່າງຈາກ ບໍ່ດີ ເສົາປະຕູເລີຍ ຍິງແຮງຢູ່ເນາະ ແຕ່ບໍ່ ຍິງບໍ່ມຸມ. ສ່ວນແອນ້ອຍນີ້ຈະມາທາງຂວາ ມາມີແຕ່ຜູ້ຍິງ ແອນ້ອຍຂໍເອງ ແອນ້ອຍປະທະກັບສຸລິວັນ ແອນ້ອຍມາຫຼອກ ໂອ້ຍ ຍິງບານກອງໜ້າ ໂອ້ ນິ່ງຫຼາຍ ນຳ 3-2. ໂອກາດຂອງເຊກອງມາແລ້ວນະ ເບິ່ງພາບຊ້າອີກເທື່ອໜຶ່ງ ແອນ້ອຍຍິງ ໂອ້ຍ ຫຼົງເລີຍເນາະ ມາເລີຍເຂົ້າມຸມ ສວຍງາມອີກແລ້ວ ແອນ້ອຍ. ໂອ້ ວາງຕີນຍິງໂຄ້ງໆ ເຊບຕໍ່ແອນ້ອຍເບິ່ງ ແອນ້ອຍເຊບໄດ້ຈະເປັນຮີໂຣເລີຍນະ ທັງຍິງເຂົ້າທັງຮັບໄດ້ ຫຼອກກ່ອນອີກ ຍິງ ໂອ້ຍ ເປັນຮີໂຣຕົວຈິງ ແອນ້ອຍຮີໂຣຕົວຈິງເນາະ ໂອ້ຍ ເປັນພະເອກເລີຍມື້ນີ້ ແອນ້ອຍຍິງເອງ ເຊບເອງ ໝູມາຊ້າ ໂອ້ຍ ເກືອບແລ້ວ ອົກຫັກເທື່ອນີ້ເອົາໄປຈົນໄດ້ ແອນ້ອຍຕອນນີ້ ໂອ້ຍ ໂອ້ຍ ແອນ້ອຍຮັບບົດບາດໜັກເລີຍມື້ນີ້ ຮັບໝູເກືອບ 10 ຄົນເນາະ ແອນ້ອຍ ໂອ້ ໄດ້ເລີຍນະ ທີສາມ ສະເໝີກັນ ກິນກັນ ຈົນມາສູ້ກັນຄູ່ທີຫົກ. ສຸດທ້າຍທີ່ເປັນທາງເຊກອງນະ ດີກວ່າເຈົ້າພາບເນາະ ກໍຊະນະຈຸດໂທດໄປໄດ້. ໂອ້ ຮີໂຣຕົວຈິງ ແອນ້ອຍ.